ຍຸ 70 ປີ ຈະເລົ່າປະຫວັດຫຍໍ້ຂອງເຈົ້າໄຊຍະເສດຖາທິລາດ. ເຈົ້າໄຊຍະເສດຖາທິລາດ ຊຶ່ງເປັນບັນພະບຸລຸດອົງໜຶ່ງຂອງລາວ ທີ່ມີຄວາມສາມາດເກັ່ງກ້າທາງດ້ານສິລະປະ ແລະ ວິທະຍາການ. ມີໜັງສືໂບລານຜູກໜຶ່ງໄດ້ຄົ້ນພົບເຫັນ ໄດ້ເວົ້າວ່າ ເຈົ້າໄຊຍະເສດຖາທິລາດມີນາມເດີມວ່າເຈົ້າເສດຕະວັງໂສ. ເຈົ້າເສດຕະວັງໂສລາວເກີດປີມາເມຍ ປີ ຄ.ສ. 1534 ຊື່ພໍ່ລາວພະຍາໂພທິສະລາດ ຊຶ່ງເປັນເຈົ້າແຜ່ນດິນລາວຢູ່ທີ່ນະຄອນຊຽງທອງ ຫຼວງພະບາງ. ຊື່ແມ່ລາວພະນາງຍອດຄຳ ນາງຍອດຄຳ ຊຶ່ງເປັນບຸດຂອງເຈົ້າແຜ່ນດິນຊຽງໃໝ່. ເວລາເຍົາໄວເຈົ້າເສດຕະວັງໂສ ລາວມັກສຶກສາຄວາມຮູ້ ຮຽນວິສາມັນຢູ່ທີ່ວັດປ່າທີ່ນະຄອນຊຽງທອງ ຫຼວງພະບາງ. ອາຍຸໄດ້ 14 ປີ ພະຍາໂພທິສະລາດຜູ້ເປັນພໍ່ ດີພະໄທເປັນອັນມາກ ໄດ້ເຫັນພະສັງຄະລາດເຈົ້າພ້ອມພະຍາເສັນຫຼວງ ໄດ້ມາຂໍເອົາເຈົ້າເສດຕະວັງໂສລົງໄປເປັນເຈົ້າແຜ່ນດິນ ໄປປົກຄອງນະຄອນຊຽງໃໝ່ ໃນປີ ຄ.ສ. 1548. ມາເຖິງປີ ຄ.ສ. 1550 ຖືກພະຍາໂພທິສະລາດຜູ້ເປັນພໍ່ສູ່ສະຫວັນນະຄົດ. ລາຊາຄະມະຫາລາຊະມົນຕີເຈົ້າທັງຫຼາຍ ຈຶ່ງໄດ້ແຕ່ງຕັ້ງພະຍາຍົດລືກຽມ ລົງໄປເຊື້ອເຊີນເອົາເຈົ້າເສດຕະວັງໂສຢູ່ທີ່ນະຄອນຊຽງໃໝ່ ຂຶ້ນມານະຄອນຊຽງທອງ ຫຼວງພະບາງຄືນ ເພື່ອມາຖວາຍພະເພີງ ແລະ ບວດນຳພະຍາໂພທິສະລາດຜູ້ເປັນພໍ່. ໃນການບວດສຳເລັດເສັດສິ້ນພິທີແລ້ວ ລາຊາຄະມະຫາລາຊະມົນຕີເຈົ້າທັງຫຼາຍ ຈຶ່ງໄດ້ທຳອຸພິເສກເຈົ້າເສດຕະວັງໂສຂຶ້ນມາເປັນເຈົ້າແຜ່ນດິນ ປົກຄອງນະຄອນຊຽງທອງ ຫຼວງພະບາງຄືນ ເພື່ອແທນພະຍາໂພທິສະລາດຜູ້ເປັນພໍ່. ຈຶ່ງໄດ້ຖວາຍພະນາມວ່າ ພະອຸໄທພູທອນ ບໍວອນໄຊຍະເສດຖາທິລາດ ພູວະນາດຄະນະຫຸດ ຊຶ່ງເປັນເຈົ້າປົກຄອງທັງສອງນະຄອນ ຄື ນະຄອນຊຽງທອງ ຫຼວງພະບາງ ແລະ ນະຄອນຊຽງໃໝ່. ໃນສະໄໝພະອົງປົກຄອງໃນເວລານັ້ນ ພະອົງກໍມີຄວາມສາມາດເກັ່ງກ້າທາງດ້ານສິລະປະ ແລະ ວິທະຍາ, ສາມາດປາບຂ້າເສິກສັດຕູທັງພາຍໃນ ແລະ ພາຍນອກຢ່າງພິລະອານຫານ. ນອກນັ້ນທ່ານຍັງໄດ້ສ້າງສາພັດທະນາບ້ານເມືອງ, ສ້າງວັດວາອາຮາມໃນເມືອງລາວ ຮຸ່ງເຮືອງເຫຼືອງເຫຼື້ອມຫຼາຍແຫ່ງ ເຊັ່ນ ລາວນີ້ສ້າງພະທາດຫຼວງວຽງຈັນ ໃນປີ ຄ.ສ. 1566 ລາວສ້າງພະທາດຫຼວງວຽງຈັນ ລວມພະທາດເກົ່າທີ່ພະອະໂສກະລາດສ້າງໄວ້ໃນປາງກ່ອນ ສ້າງສະໄໝ ຄ.ສ. 307. ໃນເມື່ອພະອົງໄດ້ສ້າງສຳເລັດແລ້ວ ພະອົງໄດ້ໃສ່ຊື່ວ່າ ພະທາດເຈດີໂສກຈະມະນີ. ໃນເມື່ອພະອົງໄດ້ສ້າງພະທາດຫຼວງແລ້ວ ພະອົງຍັງໄດ້ສ້າງວັດທີ່ສຳຄັນນີ້ຄື ວັດປ່າລືສີສັງຫອນ, ວັດພະກັນທອງທີ່ໜອງຢາງຄຳ, ສ້າງອຸໂມງໂລມທາດພະອໍລະຫັນທີ່ປ່າມະຫາພຸດທະອົງ ແມ່ນທາດຝຸ່ນທຸກວັນນີ້, ສ້າງເຈດີກວມທາດຫົວເນົ່າຢູ່ພູເຂົາຫຼວງ, ສ້າງວັດໂພນໜອງກົກຢູ່ທີ່ໜອງຄາຍ, ສ້າງເຈດີກວມທາດສີໂຄດຕະບູນຢູ່ເມືອງນະຄອນເມືອງທ່າແຂກ. ທ່ານຍັງຊົງໃຫ້ໄດ້ສ້າງກະລຸນາປະຕິສັງຂອນ ສ້ອມແປງທາດພະນົມ. ທ່ານຍັງໄດ້ສ້າງທາດນິຮັງ, ທ່ານຍັງໄດ້ສ້າງພະທາດສີສອງຮັກຢູ່ອຳເພີດາຍຊາດ ຈັງຫວັດເລີຍ. ທ່ານຍັງມີປະລາສັດທາໄດ້ຫຼໍ່ພະພຸດທະຮູບທີ່ສຳຄັນມີຄື ໜຶ່ງ ພະອົງຕື້, ສອງ ພະສຸກ, ສາມ ພະເສີມ, ສີ່ ພະໄສ. ສ່ວນພະໄສປັດຈຸບັນນີ້ຢູ່ວັດບ້ານໂພໄຊ ເມືອງໜອງຄາຍ, ສ່ວນພະເສີມປະດິດສະຖານຢູ່ທີ່ພຸດທະວານາຮາມຢູ່ໃນກຸງເທບ, ສ່ວນພະສຸກຈົມຢູ່ທ່ານ້ຳບ້ານເວີນສຸກ ຫະໄທສະຫຍາມ ອຳເພີກຸງເທບ. ມາເຖິງປີ ຄ.ສ. 1572 ຖືກພະຍານະຄອນກັບພະສັງຄະລາດ ກໍພ້ອມກັນມີການຂະບົດຕໍ່ພະຍາໄຊຍະເສດຖາທິລາດເຈົ້າ, ເພາະວ່າຖ້າພະຍານະຄອນຢາກເປັນເຈົ້າແຜ່ນດິນ, ຝ່າຍພະສັງຄະລາດກໍຢາກເປັນພະມະຫາລາຊາຄູເຈົ້າທັງສອງຄົນນີ້ ຈຶ່ງໃຊ້ເລ່ຫຼ່ຽມກົນອຸບາຍວ່າ ພະຍາເມືອງອົງການແຂກະປືນີ້ບໍ່ຂຶ້ນກັບພະອົງ, ອັນນີ້ເມືອງອົງການເນີ. ມີການຂັດຂວາງກັບພະອົງຫຼາຍຮູບຫຼາຍແບບ. ຂໍພະອົງຈົ່ງເອົາກອງທັບຫຼວງລົງມາຕີເມືອງອົງການອັດຕະປື. ສ່ວນພະຍານະຄອນເອງຈະຂໍຂັນອາສາເອົາກຳລັງສົມທົບອອກໜ້າຕີຕະກົງ. ໃນເມື່ອເຈົ້າໄຊເສດຖາໄດ້ຊົງຊາບເນື້ອໃນໃຈຄວາມດັ່ງກ່າວ ໂລດວ່າແມ່ນຄວາມຈິງ, ຈຶ່ງຫຼົງເຊື່ອຄວາມຕົວະຍົວະຫຼອກລວງຂອງທັບພະຍານະຄອນ, ຈຶ່ງໄດ້ເອົາກອງທັບຫຼວງລົງມາຕີເມືອງອົງການອັດຕະປື. ພໍມາຮອດແດນເມືອງອົງການອັດຕະປື, ທັບພະຍານະຄອນໄດ້ທຳກົນອຸບາຍຄືແທ້ຄືວ່າ ທັບພະຍານະຄອນໄດ້ເອົາທະຫານຂອງທັບພະຍານະຄອນຍາມເຈົ້າເສດຖາໄວ້ດ້ານນອກ. ສ່ວນທັບພະຍານະຄອນໄດ້ເອົາກອງທັບຫຼວງຂອງເຈົ້າໄຊເສດຖາ ເຂົ້າໄດ້ວາງກາງວົງສັງກັດຂອງທັບພະຍານະຄອນທີ່ຈັດວາງໄວ້ກ່ອນແລ້ວນັ້ນ. ໄດ້ໂອກາດດີ ທັບພະຍານະຄອນໄດ້ສັ່ງທະຫານເພິ່ນຕີຢ່າງຂະໜາດ, ເຮັດໃຫ້ທະຫານເຈົ້າໄຊເສດຖາຕື່ນຕົກໃຈແຕກກະຈັດກະຈາຍ ລົ້ມສະຫຼາຍໄປເປັນອັນມາກ. ຢູ່ໃນກອງທັບຫຼວງມີພະຍາສຸລິນທະລະໄຊ, ມີພະຍາຈັນກອງນາງ, ມີພະຍາສົມພະມິດ, ໄດ້ພາກອງທັບຫຼວງຂອງເຈົ້າໄຊເສດຖາກັບຄືນນະຄອນຫຼວງວຽງຈັນ. ສ່ວນພະຍານະຄອນໄດ້ທຳກົນອຸບາຍຄືແທ້ຄືວ່າ ໄດ້ເອົາເຈົ້າໄຊເສດຖາຂ້າມນ້ຳເຊກະໝານມາຝັ່ງໃນ ເຊກະໝານເດີ ອັນນີ້ເຂົາເອີ້ນວ່າຝັ່ງໃນ. ໂອ້ ຕົວນັ້ນຝັ່ງນອກ. ພໍໄປເຖິງປາກຫ້ວຍຊາຍຂາວ ບ້ານເກົ່າຫ້ວຍໃຕ້ຂວາແລ່ນມາ ທ້າວພະຍານະຄອນໄດ້ຍົມຊ້າງຂອງຕົນເຂົ້າຊົນຊ້າງເຈົ້າໄຊເສດຖາກິ້ງລົງຫ້ວຍ. ທ້າວພະຍານະຄອນໄດ້ເຂົ້າຟັນເຈົ້າໄຊເສດຖາຕາຍກັບຄໍຊ້າງ ເພາະວ່າເຫຼັກຫຼາຍກວ່າຖ່ານ ຈຳເປັນໄດ້ເສຍຊີວິດຍ້ອນ. ສ່ວນຊາກສົບຂອງເຈົ້າໄຊເສດຖາຝັງໄວ້ຂ້າງກົກຍາງໃຫຍ່ສອງຕົ້ນ ທີ່ແຄມຫ້ວຍແດນເມືອງອົງການອັດຕະປື. ທ້າວພະຍານະຄອນສັ່ງເປັນລັບໃນນັ້ນວ່າ ຖ້າອອກຈາກປາກຜູ້ໃດວ່າຊາກສົບຂອງເຈົ້າໄຊເສດຖາຝັງຢູ່ນີ້ ຖ້າອອກຈາກປາກຜູ້ໃດວ່າພະຍານະຄອນຂ້າເຈົ້າໄຊເສດຖາ ພະຍານະຄອນຈະຕັດຄໍຖິ້ມ. ພະຍານະຄອນໄດ້ກັບຄືນເມືອ ໄດ້ປ່າວຂ່າວອະກຸສົນວ່າ ເຈົ້າໄຊເສດຖານີ້ຫາຍສາບສູນຊື່ ຫຼາຍຮູ້ເລີຍວ່າ ເອົາ ລູກຫຼານຜູ້ໃດໄດ້ຮຽນນີ້ ຢາກຈະຮູ້ວ່າຫາຍສາບສູນ ຍ້ອນຄຳເວົ້າຂອງທ່ານພະຍານະຄອນເປັນຫຼັກ. ເຈົ້າໄຊເສດຖາຕາຍມື້ແຮມ 3 ຄ່ຳເດືອນອ້າຍ ເດືອນອ້າຍເດືອນຈຽງເນາະ ລາວຕາຍປີ ຄ.ສ. 1572 ລວມອາຍຸຂອງລາວໄດ້ແຕ່ 38 ປີ ແຕ່ລາວຫັ້ນມີເມຍສາມຄົນ ມີໂອລົດສອງ ໂອລົດຜູ້ທີໜຶ່ງຊື່ວ່າທ້າວພະໄຊ ທ້າວພະໄຊປະສູດຈາກນາງສາມສີ ນາງສາມສີເຊິ່ງເປັນບຸດຂອງພະຍາເມືອງອົງການອັດຕະປື. ໂອລົດຜູ້ທີສອງຊື່ວ່າທ້າວໜໍ່ເມືອງ ທ້າວໜໍ່ເມືອງປະສູດຈາກນາງເທບທິດາ ນາງເທບທິດາຜູ້ເປັນບຸດຂອງພະຍາສຸລິນທະນາໄຊ. ໂອລົດຜູ້ທີສາມປະສູດຈາກນາງເທບສັດຕີ ຢູ່ກຸງສີອະຍຸດທະຍາ ໄທສະຫຍາມ ເພິ່ນບໍ່ໄດ້ກ່າວເຖິງ ເພິ່ນເອົາລູກພະມະຫາຈັກກະພັດພະເຈົ້າແຜ່ນດິນ ກຸງສີອະຍຸດທະຍາເນາະ ລູກເພິ່ນບໍ່ໄດ້ກ່າວ. ໃນປີ ຄ.ສ. 1572 ໃນເມື່ອເຈົ້າໄຊເສດຖາສຸລິຄົດແລ້ວ ພະຍາສຸລິນທະນາໄຊໄດ້ສຳປະທານແທນເຈົ້າໄຊເສດຖາຢູ່ນະຄອນຫຼວງວຽງຈັນ ແຕ່ປີ ຄ.ສ. 1572 ມາເຖິງປີ ຄ.ສ. 1574 ພະຍາສຸລິນທະນາໄຊບັນຊາໄດ້ແຕ່ 2 ປີ ຖືກເມືອງຫົງສາວະດີພະມ້າໄດ້ມາຕີນະຄອນຫຼວງວຽງຈັນເປັນຄັ້ງທີສາມ ໄດ້ມາຈັບເອົາພະຍາສຸລິນທະນາໄຊເມືອປະເທດພະມ້າ ໄດ້ມາຈັບເອົາທ້າວໜໍ່ເມືອງລູກກັບນາງເທບທິດາເມືອປະເທດພະມ້າ ສ່ວນທ້າວພະໄຊລູກກັບນາງສາມສີໄດ້ຫຼົບໜີມາລີ້ຢູ່ເມືອງອົງການອັດຕະປື ຈຶ່ງໄດ້ຮູ້ເຫດການລະອຽດນຳນາຍຮ້ອຍຂາຍຄວາຍເວົ້າວ່າ ເຈົ້າໄຊເສດຖາຕາຍຍ້ອນພະຍານະຄອນຂ້າ. ລູກຊາຍຮູ້ແນວໃດ? ມາເຖິງປີ ຄ.ສ. 1579 ທ້າວພະໄຊລູກຊາຍຈຶ່ງໄດ້ສ້າງທາດນ້ອຍໆ ຕົວໜຶ່ງ ນ້ອຍບ່ອນເຂົາກາບໄຫວ້ນີ້ ທ້າວພະໄຊຈຶ່ງເອົາບ່າວຄະເລດສະດອນໄປຂຸດຄົ້ນເອົາກະດູກຂອງພໍ່ຢູ່ຂ້າງກົກຍາງໃຫຍ່ສອງຕົ້ນມາໄວ້ໃນທາດນ້ອຍ. ທ້າວຈຶ່ງໄດ້ຄຽດແຄ້ນແທນພໍ່ ຈຶ່ງໄດ້ປຸກລະດົມເອົາທະຫານຢູ່ໃນເມືອງອົງການອັດຕະປືໄດ້ 3000 ຄົນ. ທ້າວຈຶ່ງໄດ້ປະກາດປ່າວຂ່າວໄປວ່າ ເຈົ້າໄຊເສດຖານີ້ຍັງມີຊີວິດຢູ່ ຈະຕໍ່ສູ້ກັບພະຍານະຄອນຄືນ. ເຮັດໃຫ້ຂ່າວໂຕນີ້ໄປເຖິງຫູຂອງພະຍານະຄອນ ເຮັດໃຫ້ຂ່າວໂຕນີ້ໄປເຖິງຫູເຈົ້າແຜ່ນດິນໂນໂຊ ຢ້ານກົວທີ່ສຸດ. ທ້າວພະໄຊໄດ້ເອົາທະຫານຈຳນວນ 3000 ຄົນ ຂຶ້ນໄປຕີເມືອງໝັ້ນ ເມືອງໝັ້ນນີ້ແມ່ນສາລະວັນ ຕີເມືອງກຳທອງ ຕີເມືອງເໜືອ ຕີເມືອງໃຕ້ ຈັບພະຍານະຄອນໄດ້ຂ້າຖິ້ມ ສົມຄວາມຄຽດແຄ້ນຂອງທ້າວພະໄຊລູກຊາຍ ບຸກເຂົ້າເມືອງວຽງພຸກ ປົດປ່ອຍນະຄອນຫຼວງວຽງຈັນຈົນສຳເລັດ. ຈະກ່າວເຖິງເຈົ້າແຜ່ນດິນວໍລົງໂຊ ຢ້ານກົວທ້າວພະໄຊຫຼາຍ ຈຶ່ງໄດ້ພາຂ້າມະເຫສີພ້ອມບໍລິວານ ສ່ວນໃດສ່ວນໜຶ່ງຂີ່ເຮືອ ເຮັດເຮືອຫຼົ້ມຈົມນ້ຳຕາຍໝົດ. ຈະກ່າວເຖິງທ້າວພະໄຊໄດ້ເຂົ້ານັ່ງເມືອງນະຄອນຫຼວງວຽງຈັນ ໃນປີ ຄ.ສ. 1579 ທ້າວພະໄຊຈຶ່ງໄດ້ຈັດຕັ້ງທະຫານຕຸມ ຊຶ່ງແມ່ນຊົນເຜົ່າຍາເຫີນ ທຳລາຊະການຕາງທ້າວພະໄຊຊົ່ວຄາວ. ສ່ວນທ້າວພະໄຊໄດ້ເອົາແມ່ຊື່ວ່ານາງສາມສີ ລົງມາເມືອງອົງການອັດຕະປື ເພື່ອຈະມາສ້າງທາດໃຫຍ່ ຊິໃສ່ກະດູກຂອງພໍ່ດ້ວຍຄວາມຕັ້ງໃຈ. ໃນເມື່ອທ້າວພະໄຊລູກຊາຍມາຮອດເມືອງອົງການອັດຕະປືແລ້ວ ມາສ້າງທາດໃຫຍ່ສຳເລັດເສັດສິ້ນແລ້ວ ຮອດມື້ຫ້າງຫາກະກຽມຈັບກະດູກຂອງພໍ່ໃສ່ໃນບືທາດ ຖືກກຸ່ມທ້າວພະຍານະຄອນເອົາທ້າວພະໄຊໄປຄາດຕະກຳຢູ່ຫາງນາຫຼອກ. ໂຕທ້າວພະຍານະຄອນຕາຍແລ້ວຍັງກຸ່ມມາແກ້ແຄ້ນກັນອີກ. ໃນນັ້ນມີຍາຄູຮູຍານຕັງບາຢູ່ບນຫຼວງ, ຍາຄູລຸ, ຍາຄູຄຳທອງ, ຍາຄູຍອດແກ້ວຢູ່ບນຫຼວງ, ນາຍຮ້ອຍຂາຍຄວາຍ ພ້ອມອຸປະສົກອຸປາສິກາ ອອກຕົນຍາດໂຍມທັງໝົດ ໄດ້ພ້ອມພາກັນເອົາກະດູກຂອງທ້າວພະໄຊລູກຊາຍມາບັນຈຸໄວ້ທາດໃຫຍ່. ແຕ່ຊາວບ້ານບໍ່ຄ່າເອີ້ນວ່າທາດພະໄຊ ທາດພະໄຊ ທາດ ແຕ່ກະດູກຂອງພໍ່ຍັງປະດິດສະຖານຢູ່ທາດນ້ອຍຄືເກົ່າ. ໃນການເລົ່າມາແຕ່ກົກຮອດປາຍ ລາວຍໍໆ ສູ່ພີ່ສູ່ນ້ອງສູ່ລູກສູ່ຫຼານ ຂໍພີ່ນ້ອງລູກຫຼານຈົ່ງມີອາຍຸໝັ້ນຂວັນ